ເປັນຫຍັງທີ່ເຮັດໃຫ້ເຈົ້າຄິດຫຼາຍ ຄິດໜັກທີ່ສຸດຊຸມື້ນີ້? ຊຸມື້ ຄືແບບເຮົາບໍ່ຄືໝູ່ນີ້ແຫຼະ ຄືແບບເຮືອນຢູ່ກໍບໍ່ມີ ເຂົ້າກິນກໍບໍ່ມີ ແບບຄິດຫຼາຍ. ແບບຕອນນ້ອງໄປເຮັດວຽກຫັ້ນ ຝາກເງິນເມືອໃຫ້ແມ່ ວ່າຈະໃຫ້ແມ່ເຮັດເຮືອນ ແລ້ວແມ່ເຮັດຊິສົ່ງໃຫ້ນ້ອງ ຮູ້ສຶກເສຍໃຈແຮງ ຈົນວ່າໄຫ້. ເຮັດໄດ້ ຄືຄວາມໝາຍລາວວ່າ ຕອນລາວໄປເຮັດງານຢູ່ວຽງຫັ້ນ ລາວຝາກເງິນມາໃຫ້ແມ່ປະມານລ້ານປາຍ ເທົ່າໃດປາຍ ຈື່ຢູ່ບໍ່? 500,000. 500,000 ກໍປະມານ 2,000 ກວ່າບາດ ພີ່ນ້ອງເອີຍ. ແລ້ວແມ່ກໍຊື້ເຂົ້າ ຊື້ສົ້ງເສື້ອໃຫ້ນ້ອງໃຫ້ນຸ່ງ. ໂດຍ. ບັດນີ້ແຫຼະ ເຈົ້າກໍ ແບບນ້ອງຢາກໄດ້ເຮືອນຢູ່ ໄປຢູ່ເຮືອນ ນ້ອງຢາກໄດ້ເຮືອນຢູ່. ແຕ່ແມ່ບອກແນວນັ້ນ ແຕ່ວ່ານ້ຳຕາໄຫຼບໍ່ໄດ້. ເອົາມາແຕ່ໃສອັນຕ່າງຫູເຈົ້າ? ຕ່າງຫູ ເຈົ້າ. ແມ່ຕູ້ລາວຊື້ໃຫ້. ເທົ່າໃດລາວຊື້ໃຫ້? 100,000. 100,000. ໂດຍ. ໃນນະຄອນ 30,000 ໃສ່ຕົວນີ້ 30,000. 30,000. ໂດຍ. ຄືແບບມົວຂີ້ແມວເຕັມກະດົງເຮືອນເຈົ້າຂອງທຸກສະໄຕນີ້. ເອົາ ເພິ່ນໄປເວົ້າໃສ່ເຈົ້າເຮັດຫຍັງ? ເຮືອນເພິ່ນຮັ່ງມີຊັ້ນບໍ? ເຮືອນເພິ່ນມີແລ້ວເນາະ ລົດໄຖເພິ່ນກໍມີ ລົດຈັກກໍມີ ງົວຄວາຍເພິ່ນມີໝົດ. ເຮືອນເພິ່ນກໍຫຼັງບັກໃຫຍ່ ນາກໍມີ ງົວຄວາຍກໍມີ ໄຟຟ້າກໍມີ ກໍບອກໃຫ້. ໂອເຄ ໂອເຄ ກໍໄດ້ 28 ແມັດ 28 ແມັດ ປະມານ 32 ແມັດ ຄຸຍກັບອ້າຍລາວ. ອັນເຮືອນແມ່ຕູ້ບໍ່ ນອນຜູ້ເຮືອນແມ່ເຖົ້າພຸ້ນ ຕົວເຮືອນຫຼັງໃຫຍ່ນີ້ ຄືໄດ້ຍິນນ້ອງເພິ່ນວ່າຊິນອນຕຽງຊັ້ນດອກ ຢ້ານຝົນຮຳຫັ້ນດອກ ຢ້ານຝົນ. ໄປ ຂ້າມເອົາບໍ່ລະບັດນີ້? ໄປໆໆ ມາ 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 ເພາະວ່າລົດໄຖເພິ່ນ ຄົນຂັບລົດໄຖໄປນາແຫຼະ. ຮະ ເຂົ້າກັບຫຍັງ? ກິນ ກິນກ່ອນ ກິນກ່ອນ. ໂອ້ ຫາບແຕ່ເຫິງແລ້ວບໍ່ລະ? ຫາບແຕ່ເຫິງແລ້ວໄປ? ພັກກ່ອນກໍໄດ້ ຍັງຫຼາຍຢູ່ເດ້ນີ້. ສະບາຍດີເດີ ສະບາຍດີ ສະບາຍດີ. ພັກກິນເຂົ້າກ່ອນ ຫາເຂົາເຈົ້າເອີ້ນກິນເຂົ້າແຫຼະ ກິນເຂົ້າກ່ອນໄປ. ກິນເຂົ້າກ່ອນເດີ. ພີ່ນ້ອງ ຍົກທີສອງບັດນີ້ ຍົກທີສາມ ເປັນຍົກທີສອງ ມາເບິ່ງກ່ອນ ເປັນຈັ່ງໃດແລ້ວນ້ຳໃນເຮົາ ພີ່ນ້ອງເອີຍເນາະ. ໂອ້ ບົວໆຢູ່. ໄດ້ຈັກແມັດແລ້ວອ້າຍ? ສະບາຍດີ ໄດ້ຈັກແມັດແລ້ວ? 22. ອໍ ແລ້ວຢູ່ບໍ່ເດ້ມື້ນີ້ເນາະ ບໍ່ຊົງແລ້ວເນາະ. ພີ່ນ້ອງເອີຍ ຍັງບໍ່ໄດ້ເຈີຂອງແຂງ ແຕ່ວ່າ ວິດແລ້ວ ວິດແລ້ວ. ວິດແລ້ວ ວິດແລ້ວ ພີ່ນ້ອງເອີຍ ໂອເຄແລ້ວ. ພັກອັນ ກິນເຂົ້າກ່ອນ ພັກກິນເຂົ້ານຳທີມງານກ່ອນ ໄປພັກເຄື່ອງກ່ອນໄປ ເພິ່ນຊື້ແນວກິນມາຫາ ເດ້ນີ້ລະ. ອ້າຍຊື້ນ້ຳອັດລົມກັບນ້ຳແຂງມາ ຈອກມາເດີ ມາສູ່ໄປກິນນຳກັນ. ພັກເຄື່ອງກ່ອນອ້າຍ ໄປກິນນຳກັນຈັກໜ່ອຍ ແລ້ວຈັ່ງອັນນີ້ ແລ້ວຈັ່ງຕໍ່. ພີ່ນ້ອງເອີຍ ກຳລັງນີ້ ກຳລັງບຸດນະ ໝ່ອງອັນມັນແຂງໆນະ ຖືວ່າເຮົາຜ່ານມາເບິດແລ້ວ ຮຽບຮ້ອຍແລ້ວບັດນີ້ເນາະ. ທາງອ້າຍລາວກະສອງຄົນວ່າຊັ້ນ ກຳລັງເຈາະກັນຢູ່ ກໍຫາກະໄດ້ປະມານ 22 ແມັດ ພີ່ນ້ອງເນາະ. ຕົວໝ່ອງດິນແຂງນຳລົງໄປເບິດແລ້ວ ໂອເຄແລ້ວເນາະ. ໂທ້ ເຮັດ ໂອເຄ ນ້ຳເຮົານີ້ພໍໄດ້ຢູ່ຕິຊ່ຳນີ້ເນາະ ຄືຫຼາຍຢູ່ເນາະ. ວ່າກະບາດນ້ອງເພິ່ນຫາບ ໂອ້ ນ້ອງມັນກະຄັກຢູ່ພີ່ນ້ອງ. ນາງນີ້ເພິ່ນ າວນ້ອງພອນເນາະ ນ້ອງພອນ ນາງພອນຄືກັນຫັ້ນແຫຼະ. ເພິ່ນຫາບແຕ່ວ່າມັນກໍຄືກະທຶກໜຶ່ງເນາະ ພີ່ນ້ອງເນາະ. ໄປ ພາກິນເຂົ້າກ່ອນໄປ ໄປ ໄປ ໄປຊື້ປາເຜົາປາຫຍັງມາກິນນຳກັນໄປ. ໄປ ກຳລັງເລັ່ງເຄື່ອງ ພີ່ນ້ອງ ເລີ່ມຢູ່ ຕອນນີ້ກະ 6 ໂມງ ພີ່ນ້ອງເນາະ ເປັນເວລາ 6 ໂມງແລ້ວ ກະຍັງທາງຊ່າງເພິ່ນກຳລັງດຳເນີນການ ຫາກະໄດ້ປະມານ 20 ປາຍແມັດວ່າຊັ້ນ ກະເບິ່ງນຳກັນ ພີ່ນ້ອງ ຊິແລ້ວສ່ຳໃດ ຈັກໂມງຈັກຍາມ ແຕ່ວ່າບ່າວລີເບິ່ງແນ່ໆນີ້ ມື້ນີ້ນີ້ບໍ່ໄດ້ດອກ ບໍ່ທັນ ມື້ອື່ນພຸ້ນແຫຼະ ເພື່ອຊິແລ້ວເນາະ ບໍ່ງ່າຍ ພີ່ນ້ອງເອີຍ. ໂທ້ ໄປ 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 ອ່ະ ຕໍ່ອີກ ພີ່ນ້ອງ ມັນຊິສຸດແລ້ວບາດນີ້. ໂອ້ ກະໃຫ້ມັນໄດ້ຈັກແມັດອ້າຍ? ກະໃຫ້ມັນໄດ້ຈັກແມັດ? 30 ບໍ່? ບໍ່ຕື້ນໂພດບໍ່? ຈັ່ງວ່າເພິ່ນຕື້ນໂພດ. ຄັນວ່າມັນ ກະວ່າກຸ້ມແລ້ງຢູ່ຕິເນາະ. ຄັນຢ້ານວ່າມັນບໍ່ໄດ້ກໍເອົາລົງໃຫ້ອີກແດ່ຈັກໜ່ອຍຫັ້ນນະ. ຄັນວ່າມັນໄດ້ແລ້ວກໍໂອເຄ 30 ກໍໂອເຄແລ້ວເນາະ. ຄັນວ່າອັນນັ້ນມັນບໍ່ຮູ້ອີກ ຊິເອົາລົງຕື່ມຢູ່. ໂດຍ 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 30 ເຜື່ອໄວ້ຫັ້ນນະ 32 ເຜື່ອຍາມແລ້ງ ພີ່ນ້ອງເອີຍ. ເພາະວ່າຢາກໃຫ້ລາວຕໍ່ໃຫ້ແດ່ ເພາະວ່າໃຫ້ມັນໄດ້ເລິກໆຈັກໜ່ອຍແດ່ ມາດຕະຖານ ຍາມໃຊ້ຍາມແລ້ງຍາມນີ້ມັນຈັ່ງບໍ່ມີບັນຫາເນາະ. ເພາະວ່ານ້ຳນີ້ຍາມແລ້ງແຫຼະ ແຖວນີ້ມັນຈຳເປັນແຮງ. ຊ່ວງນີ້ກໍຈຳເປັນຢູ່ ແຕ່ວ່າມັນກະຍັງພໍໃຊ້ນ້ຳຟ້ານ້ຳຝົນໄດ້ ພີ່ນ້ອງ. ແຕ່ວ່າຖ້າຍາມແລ້ງແຫຼະ ມັນກະຖືວ່າບໍ່ໄຫວແລ້ວ ມັນບໍ່ມີນ້ຳ ມັນແຫ້ງແລ້ງເນາະ. ໂອເຄ ມາ ຕໍ່ອີກລຳໜຶ່ງບາດນີ້. ຍາວລົງມາ ບຸນເຂົ້າໄປ. ເຮັດ ໂອ້ ຖືວ່າເບິດແລ້ວ ເປີດຕາໃສ່ແລ້ວບາດນີ້. ໂອເຄ ຄວັນຄຸ້ມແລ້ວເນາະ. ໂອ້ ໂອເຄ ໂອເຄ ຕັດແລ້ວພີ່ນ້ອງ. ອັນນັ້ນລະ ເອົາຫານີ້ມາແບ່ງໄປໃຫ້ຊ່າງເພິ່ນນີ້. ຖ້າເຈົ້າກໍເອົາໄວ້ຂວດໜຶ່ງ. ມີກະຕິກຢູ່ບໍ່? ແບ່ງໃສ່ຖົງກໍໄດ້ ມີຖົງຕົວໃດ. ໂອ້ ໄປແລ້ວ ເອົາໄປກິນເລີຍ ໄປ ໄປ ໄປເລີຍ ໄປເລີຍ. ຢ່າມັນດອກ ໃຫ້ມັນໄປກິນຊະ ມັນກໍຫິວ ເຮັດຈັ່ງໃດຊະ. ຫາຖົງໄປ ບໍ່ໄຫວ ເຈົ້າບໍ່ຢາກນ້ຳເຢັນບໍ່ຊະ? ນ້ອງເດ້ ແມ່ນແລ້ວເຈົ້າ ກິນແຫຼະ ຮະ ກິນນ້ຳອັນນີ້ ກິນແຕ່ເປົ່າໆນີ້ ມັນໄດ້ຊິແຊບຊັ້ນນະ. ແບ່ງກັນເຮີ້ຍ ເອົາໃສ່ ອັນນີ້ມາໃສ່ ເອົາຖົງຢາງມາໃສ່. ໂອເຄ ນ້ຳນະ ລາວວ່າໄດ້ແລ້ວນ້ຳ. ຈະຫາບດົນປານໃດນະ? ຈັກຫາບ? ຫົກຫາບ ຈື່ອີ່ຫຼີ ຫາບຫົກຫາບກັນ. ອັນດຽວ ສອງອັນບໍ່? ໂອເຄ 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 ບາຍບາຍ ບາຍບາຍ. ໂອເຄ ຕັ້ງໄວ້ໃຫ້ເພິ່ນໝ່ອງໃດໝ່ອງໜຶ່ງກໍໄດ້ ນ້ຳອັດລົມໄດ້ເດີ. ໂອເຄ ຮະ ຫາແນວໃສ່ມາ ກໍບໍ່ມີກະຕິກກະຕັກໄປນຳນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ. ເອົາເລີຍຄຸຍກັບອ້າຍລາວວ່າປະມານ 8 ໂມງ 9 ໂມງລາວຊິເຈາະແລ້ວ ແຕ່ວ່າຖ້າຊິໃສ່ທໍ່ໃສ່ຫຍັງນີ້ກໍປະມານມື້ອື່ນເຊົ້າພຸ້ນແຫຼະ ພີ່ນ້ອງ. ລາວຊິໄດ້ນອນພີ້ອ້າຍເນາະ ແຕ່ບ່າວລີກໍຊິຢູ່ເບິ່ງນຳເພິ່ນນີ້ແຫຼະ ກະວ່າມັນແນວໃດກໍຈັ່ງ ຖ້າບໍ່ຈັ່ງໃດກໍບ່າວລີກໍຊິອອກເມືອ ແນວໃດກໍຈັ່ງວ່າກັນເນາະ. ເພາະວ່າຖ້າລາວມັນມາບໍ່ທັນລາວກໍແມ່ນບ່າວລີຊິໂອນເງິນໂອນທອງໃຫ້ລາວນຳຫຼັງຫັ້ນນະ. ກໍເບິ່ງກ່ອນວ່າມັນຊິມີບັນຫາຫຍັງອີກບໍ່ ແນວໃດກໍຈັ່ງວ່າກັນ. ເລື່ອງເງິນທອງນັ້ນກໍບໍ່ມີບັນຫາດອກ ເພາະວ່າບໍລິໃຊ້ກໍໃຊ້ຫາລາວປະຈຳເນາະ ພີ່ນ້ອງ. ຄ່າເຈາະນີ້ກໍ 6,000 ບາດເດີພີ່ນ້ອງເດີ ບໍ່ແມ່ນ 6,000 ກວ່າບາດ ຫຼືວ່າປະມານ 4 ລ້ານປາຍໆ 4 ລ້ານໜ້ອຍໆເນາະ. ດຽວຈັ່ງວ່າກັນ. ເອົາ ພີ່ນ້ອງເອີຍ ຕັດພາບມາອີກ ບັດນີ້ກໍທາງຊ່າງເພິ່ນເນາະ ຈົນຄ່ຳຈົນມືດ ບາດນີ້ມືດຕື້ໆ ພີ່ນ້ອງເອີຍເນາະ ຍັງບໍ່ພັກບໍ່ເຊົາຢູ່ ລາວກໍໄດ້. ປາໂທ້ ໄປຄຸຍກັບລາວ ລາວບອກວ່າ ຄັນວ່າບ້ານເມືອງເພິ່ນໃຫ້ເຈາະກໍເຈາະຈົນແລ້ວແລ້ວລາວວ່າ ຈົນເຈາະໃຫ້ມັນຮອດຫັ້ນນະ. ເຮັດມື້ແຕ່ເຊົ້າບໍ່? ແມ່ນ ພໍແລ້ວ ເບິ່ງຕົວຈິງນີ້ແຫຼະ. ໄປຍັງ ຫາຍເດີ ມາຍັງເດີ. ຄັກປານໃດ ຄືຢ້ານສຽງມັນລົບກວນບ້ານເມືອງເພິ່ນຫັ້ນແຫຼະ ແບບວ່າເຮົາເຈາະສ່ຳໃດສ່ຳໜຶ່ງກໍໄດ້ບັດແຫຼະ. ນ້ອງເພິ່ນເຮັດຫຍັງໃສ່ລູກກຸກກົວຢູ່ນະ? ໂທ້ ພີ່ນ້ອງກິນເຂົ້າກິນນ້ຳເບິດແລ້ວບໍ່? ເຂົ້າຄ່ຳເຂົ້າແລງ. ນ້ອງລະກິນນະ. ເບິ່ງມາພີ້ກ່ອນມາ. ໂອ້ຍ ຍ່ຽວບໍ່ລະຂີ້ ເຂົ້າແລງແລ້ວບໍ່? ໂອເຄ ພີ່ນ້ອງນີ້ເນາະ ໜາວບໍ່ລະ? ສຸມໄຟ ຮະ? ຈູດຂີ້ເຫຍື້ອ. ຮະ? ຈູດຂີ້ເຫຍື້ອ. ຈູດຂີ້ເຫຍື້ອ. ໂດຍ. ໂຕ ຄັນວ່າໜາວອ້າຍກໍຍອມເຈົ້າແຫຼະ. ພີ່ຈະມານັ່ງຢູ່ຂ້າງໃສ? ແຕ່ວ່າໜາວນີ້ມັນຢາກແປກໆແລ້ວ ບໍ່ຢາກແມ່ນນັ້ນແລ້ວເຈົ້າ ບໍ່ປົກກະຕິແລ້ວ. ໂອ້ຍ ເຜົາຂີ້ເຫຍື້ອ. ໄດ້ອັນນີ້ແລ້ວບໍ່? ໄດ້ໝ່ອງພັກໝ່ອງເຊົາໃຫ້ຊ່າງເພິ່ນແລ້ວບໍ່? ອັນນີ້ໄມ້ໃຫ້ກ່ອນ ໃຫ້ເພິ່ນພັກຢູ່ໃສແມ່ນແລ້ວ? ຖ້າເພິ່ນບໍ່ຢາກໄປເຮືອນ ນອນເທິງຕູ້ກໍນອນໃນຕຽງ. ນອນໃນຕຽງ. ຝົນຕົກເຮັດຈັ່ງໃດ? ໄປນອນເຮືອນແມ່ຕູ້ ຖ້າຝົນຕົກກໍປຽກເບິດເບື້ອງນີ້. ແຕ່ຄວາມໝາຍວ່າ ນ້ອງເພິ່ນຊິໃຫ້ໄປນອນເຮືອນແມ່ຕູ້. ໂດຍ. ແຕ່ວ່າຖ້າບໍ່ມີນອນ ຖ້າເພິ່ນບໍ່ນອນພຸ້ນກໍແມ່ນເພິ່ນນອນຕຽງ ຍັງເພິ່ນຈະເຝົ້າລົດເຝົ້າລາງຫັ້ນນະ ຄວາມໝາຍ. ໂດຍ. ຄວາມໝາຍລາວວ່າ ນ້ອງກໍບອກເພິ່ນແນວນັ້ນຢູ່ ແຕ່ເພິ່ນວ່ານອນນີ້ກໍໄດ້ ເພື່ອຊິເປີດເຄື່ອງລົດ. ລາວກໍຍັງເຄື່ອງລາວຫາຍເດ້. ເພິ່ນຫ້າງເຈົ້າບໍ່ໄດ້ບໍ່? ອັນຢູ່ນີ້ກໍພໍ່ແມ່ກໍນອນ ແຕ່ກໍນອນນຳກັນກໍໄດ້ ແມ່ນລະວະ? ໂດຍ ໄດ້. ເພິ່ນນອນນີ້ ແລ້ວພໍ່ແມ່ນອນນີ້ກໍໄດ້. ເພາະວ່າເຮືອນລາວກໍມັນລຳບາກພີ່ນ້ອງ ເຮັດຈັ່ງໃດເນາະ. ໂອ້ຍ ນ້ອງເພິ່ນກໍມັນບໍ່ມີເຮືອນມີຊານນີ້ແຫຼະ ແຕ່ຂຶ້ນໄປນອນມັນກໍບໍ່ຕ່າງຈາກນອນຕຽງດອກ ຖ້າວ່າຝົນບໍ່ຕົກຫັ້ນນະ ຢ້ານແຕ່ຝົນຕົກຫັ້ນແຫຼະ. ກໍບາບຢູ່. ໂອ້ຍ ເຮັດຈັ່ງໃດ? ລຳບາກສຸດນີ້ໜ້າຫຍັງນ້ອງ? ໜ້າໜາວ ໜ້າຮ້ອນ ໜ້າຝົນ? ໜ້າຝົນ. ຍາມຝົນ. ໂດຍ. ໜ້າຝົນແບບມັນປຽກໝົດ ໜ້າໜາວແຮງແຕ່ໜ້າຮ້ອນ ໜາວກໍຍັງຫົ່ມຜ້າກໍຍັງໄດ້ ຍັງບໍ່ໄດ້ປຽກເນາະ. ໂດຍ. ພີ່ນ້ອງເອີຍ ແມ່ນຫຍັງທີ່ເຮັດໃຫ້ເຈົ້າຄິດຫຼາຍ ຄິດໜັກທີ່ສຸດຊຸມື້ນີ້? ຄື ພີ່ນັ່ງມາຫັນໜ້າໄປຫາກ້ອງອ້າຍນີ້ ດູໄຟຜີ ນັ່ງເລີຍບໍ່ນະ? ໂດຍ. ມຸມກ້ອງໄດ້ຢູ່ຕິ? ກໍໄດ້ຢູ່ ຢ່າວ່າມັນບໍ່ເຫັນຫັ້ນນະ ຄືວ່າອຸດສ່ານັ່ງຄຸຍກັນນະເນາະ. ບໍ່ແມ່ນຜູ້ບ່າວແລ້ວ ລູກໜຶ່ງເມຍໜຶ່ງແລ້ວຂ້ອຍ. ເອົາເວົ້າໃຫ້ອ້າຍຟັງດູ ຄືທີ່ສຸດ ທີ່ເຮັດໃຫ້ເຈົ້າຄຽດເລີຍ ແບບບາງທີຄິດ ແບບວ່າເຮົາຄິດມາແລ້ວມັນນອນບໍ່ຫຼັບຫັ້ນນະເນາະ ມັນຄຽດ ມັນມີຄວາມທຸກຫັ້ນນະ ຊຸມື້ ຄືແບບເຮົາບໍ່ຄືໝູ່ນີ້ແຫຼະ ຄືແບບເຮືອນຢູ່ກໍບໍ່ມີ ເຂົ້າກິນກໍບໍ່ມີ ແບບນີ້ຄິດຫຼາຍ. ແບບຕອນນ້ອງໄປເຮັດວຽກຫັ້ນ ຝາກເງິນເມືອໃຫ້ແມ່ ວ່າຈະໃຫ້ແມ່ເຮັດເຮືອນ ແລ້ວແມ່ເຮັດຊິສົ່ງໃຫ້ນ້ອງ ຮູ້ສຶກເສຍໃຈແຮງ ຈົນວ່າໄຫ້ ຢາກໄດ້ເຮືອນ. ອ້າຍບໍ່ເຂົ້າໃຈ ເຈົ້າວ່າຈັ່ງໃດ? ນ້ອງວ່າຕອນນ້ອງໄປເຮັດວຽກຢູ່ວຽງຫັ້ນ ຝາກເງິນໃຫ້ແມ່ປະມານລ້ານປາຍ ໃຫ້ແມ່ຊື້ແບບໄມ້ແບບນັ້ນນີ້ຫາໄວ້ເພື່ອຊິເຮັດເຮືອນ ແລ້ວແມ່ຫັ້ນຊື້ເຂົ້າກິນ ແລ້ວຊື້ສົ່ງໃຫ້ນ້ອງ ແບບສົ່ງນ້ອງຂາຍ ໂຕນ້ອງຮູ້ສຶກເສຍໃຈ. ແຄ່ວ່າເຈົ້າມັນບໍ່ມີເງິນ ບໍ່ມີເງິນພໍຊິເກັບ. ໂດຍ. ບໍ່ພໍຊິໄດ້ເຮັດເຮືອນເຮັດຊານຊີ້ບໍ? ໂດຍ. ຄືຄວາມໝາຍລາວວ່າ ຕອນລາວໄປເຮັດງານຢູ່ວຽງຫັ້ນ ລາວ ລາວຝາກເງິນມາໃຫ້ແມ່ປະມານລ້ານປາຍ. ເທົ່າໃດປາຍ? ຈື່ຢູ່ບໍ່? 500,000. 500,000 ກໍປະມານ 2,000 ກວ່າບາດພີ່ນ້ອງ. ແລ້ວແມ່ກໍຊື້ເຂົ້າ ຊື້ສົ້ງເສື້ອໃຫ້ນ້ອງໃຫ້ນຸ່ງ. ໂດຍ. ບັດນີ້ແຫຼະເຈົ້າກໍ ແບບນ້ອງຢາກໄດ້ເຮືອນຢູ່ ໄປຢູ່ເພິ່ນ ນ້ອງຢາກໄດ້ເຮືອນຢູ່. ແຕ່ແມ່ບອກແນວນັ້ນ ແຕ່ວ່ານ້ຳຕາໄຫຼບໍ່ໄດ້. ແບບ ແມ່ນຢູ່ບໍ່? ອ້າຍຄືບໍ່ເຫັນເຈົ້າໄຫ້ຈັກເທື່ອ. ໃຜມາຫາກໍຄືບໍ່ເຫັນໄຫ້ຈັກເທື່ອ. ບາງທີນ້ອງອາດຊິບໍ່ໄຫ້ໃຫ້ຄົນອື່ນເຫັນ. ບໍ່ ແບບວ່າຕໍ່ໜ້າກ້ອງນີ້ບໍ່ໄຫ້ຫຼາຍຄົນ ແຕ່ວ່າໄຫ້ຜູ້ດຽວບໍ່? ໂດຍ. ສ່ວນຫຼາຍນ້ອງຊິບໍ່ໄຫ້ໃຫ້ຄົນອື່ນເຫັນນ້ຳຕານະ. ໄຫ້ໃຫ້ເບິ່ງ ນຶກວ່າມັນເປັນແບບໃດ ເຈົ້າໄຫ້ ອ້າຍຢາກເຫັນເດ້. ແຕ່ແບບເພິ່ນສັກຢາ ສະນັ້ນນ້ອງໄຫ້ແທ້. ຕ້ອງຫາຢາມາສັກເທົ່ານັ້ນແຫຼະຈ້ະ ຈຶ່ງໃຫ້ເຈົ້າໄຫ້. ກໍວ່າ ໂອ້ຍ ແບບນັ້ນນ້ອງໄຫ້. ໂອ້ ບໍ່ແມ່ນດອກທີ່ອ້າຍຖາມ ເພາະວ່າອ້າຍບໍ່ເຫັນເຈົ້າແບບວ່າມັນ ເບິ່ງມັນກະຄືວ່າເຈົ້າມັນບໍ່ມີຄວາມໂສກຄວາມເສົ້າປານໃດຫັ້ນນະ. ສ່ວນຫຼາຍກະມີແຕ່ເຈົ້າມີແຕ່ຍິ້ມ ແຕ່ເຈົ້ານີ້ຍັງຢາກເສົ້າຢູ່. ແຕ່ວ່າອີ່ຫຼ້າເພິ່ນຜູ້ນ້ອງເຈົ້າຫັ້ນກະ ເພິ່ນສ່ວນຫຼາຍເພິ່ນຍິ້ມ ແບບວ່າຄືເພິ່ນບໍ່ມີຄວາມອຸກອັ່ງອີ່ຫຍັງຊີ້ນະ ຫຼືວ່າບາງທີອາດຈະບໍ່ໄດ້ສະແດງອອກມາໃຫ້ຄົນເຫັນເນາະ. ໂດຍ. ແຕ່ວ່າບາງທີເຈົ້າຢູ່ຄົນດຽວ ຫຼືວ່າມັນຊິຫຼັບຊິນອນແລ້ວມັນກໍຄິດຫຼາຍຕິ. ໂດຍ. ຕອນໄປຢູ່ໂຮງງານແຮ່ງຄິດຫຼາຍ. ຕອນຢູ່ໃສ? ຕອນນ້ອງຢູ່ວຽງແຮ່ງຄິດຫຼາຍ ແບບຄິດແບບທາງແມ່ຕູ້ແດ່ ຄິດທາງແບບພໍ່ແມ່ແດ່ ແຮ່ງຈົນວ່ານອນບາງທີກໍ 11 12 ໂມງພຸ້ນ ໄຫ້ຈົນວ່ານ້ຳຕາປຽກໝົດໝອນ ບາງທີໄຫ້. ບາງມື້ແຕ່ ແບບເຊົ້າໆແດ່ກໍບໍ່ໄດ້ກິນເຂົ້າ ຢູ່ງານກໍໄດ້. ມື້ໃດທີ່ມັນຊິໂສກໆເສົ້າໆແດ່ນະ ບໍ່ໄດ້ກິນເຂົ້າ. ໂດຍ. ແບບເຮົາກິນກໍເຮົາບໍ່ແຊບ. ຝົນຊິມາບາດນີ້ແຫຼະ ຖ້າຝົນມາພາຍຸມານີ້ແຮງໆ ຂີ້ເຕັກເຮືອນເຈົ້ານີ້ເນາະ ລົມມາແລ້ວພີ່ນ້ອງເອີຍ ຍັງຢູ່ບໍ່ເປັນພຸ້ນແຫຼະ ຢູ່ກັນແບບໃດ. ມັນພັດຮັບຊ່ວງໜ້າຝົນພໍດີນະ ເຮືອນນ້ອງ ເຮົາມາເຈີຕອນໜ້າຝົນມັນແຮງລຳບາກລຳບົນ ລຳບາກແຮງ ຢູ່ກັນຈັ່ງໃດຈັ່ງໃດ. ຖ້າອ້າຍມາ ອ້າຍເຫັນເຈົ້າກິນເຂົ້າຫຼາຍນະ ມື້ກີ້ນີ້ກໍກິນນຳຊ່ອງບໍ່ໄລນະ ຈວບຈຽບ ຈວບຈຽບ ແຊບ. ໂດຍ. ເນາະ ເຫັນກິນແຊບແດ່. ພີ່ນ້ອງຫຼາຍຄົນບອກວ່ານ້ອງເພິ່ນແບບເສົ້າໆ ແຕ່ວ່າຊ່ວງນີ້ເຫັນຊ່ວງແລກໆນະ ອາດຈະເປັນເຫັນນຳຊ່ອງບ່າວຍາວບໍ ຫຼືວ່າເຫັນນຳຊ່ອງໃຜແຫຼະ ເຫັນເສົ້າໆ ແລ້ວວ່າຊ່ວງນີ້ເຫັນຍິ້ມແດ່ ໄຄແດ່ວ່າຊັ້ນ. ຫຼາຍຄົນບອກວ່ານ້ອງເພິ່ນຄືນ້ອງທອງກວາວ ຈັກບໍ່ນ້ອງທອງກວາວ? ເຈົ້າຈັກບໍ່ບ່າວຍາວ? ນ້ອງທອງກວາວ ດາລາຊ່ອງ 7 ບໍ ອີ່ຫຍັງນີ້ແຫຼະ ຮະ ຮູ້ຈັກບໍ່? ເອົາ ທອງກວາວ ເພິ່ນວ່າທອງກວາວ ບໍ່ຈັກແລ້ວ ແຕ່ຄືດາລາຫັ້ນນະ ຄືດາລາຊ່ອງ 7 ຫັ້ນນະ ແຕ່ບ່າວລີເຂົ້າເສີດເບິ່ງຢູ່ ຊົງຜົມນີ້ນະ ຊົງຜົມອີ່ຫຼ້ານີ້ຈະຄື ຈະມີຕ່າງຫູຕ່າງຫີນີ້ລະມັ້ງ. ເອົາມາແຕ່ໃສອັນຕ່າງຫູເຈົ້າ? ຕ່າງຫູ ເຈົ້າ. ແມ່ຕູ້ລາວຊື້ໃຫ້. ເທົ່າໃດລາວຊື້ໃຫ້? 100,000. 100,000. ໂດຍ. ໃນນະຄອນ 30 ພັນ ໃສ່ຕົວນີ້ 30 ພັນ. 30 ພັນ. ໂດຍ. ໂອ້ ຕອນໃດເຈົ້າຄິດຫຼາຍທີ່ສຸດ? ຕອນຢູ່ວຽງບໍ? ໂດຍ. ຕອນຢູ່ຜູ້ດຽວເນາະ ຕອນນອນຢູ່ຜູ້ດຽວແລ້ວຄິດຫຼາຍ. ໂດຍ. ເສົ້າ. ຄູ່ມື້ນີ້ໄຄແດ່ລະບໍ? ກໍຍັງຄືເກົ່າຢູ່. ບາງມື້ຖ້ານອນຜູ້ດຽວກໍຄິດກັນ ແບບຖ້ານ້ອງບໍ່ໄດ້ມານອນນຳ ນອນກໍບໍ່ມ່ວນ ເປັນແບບ ແຕ່ໄຄແນ່ແບບເຮົາຢູ່ພ້ອມໜ້າພ້ອມຕາພໍ່ແມ່ແມ່ເຖົ້າ ມັນໄຄແນ່ ແບບນັ້ນເຮົາໄປແບບນັ້ນຄິດຮອດເພິ່ນ. ບັດຫຼີກໄປຢູ່ຜູ້ດຽວນີ້ ມັນອັນນີ້ ມັນຄິດຫຼາຍເນາະ. ໂດຍ. ມັນກັງວົນຈິດໃຈ ຄືເຫັນແບບເຮືອນຊານຄົນອື່ນແລ້ວມັນສົມບູນແບບ ແລ້ວມາເບິ່ງຄອບຄົວຕົວເອງແລ້ວມັນຮູ້ສຶກວ່າມັນບໍ່ ໂອເຄ ນ້ອງກໍເປັນແມ່ຮ້າງອີກ ບາດນີ້ກໍໄດ້ ນ້ອງກໍຫຼາຍຄົນພີ່ນ້ອງເນາະ ກໍວ່າ ໃສຜູ້ນ້ອງອັນຫາບນ້ຳ ຜູ້ອີ່ຫຼ້າອັນຫາບນ້ຳຊ່ອຍ ໄວໆໆ ໄປຫຼິ້ນນະ ໄປຫຼິ້ນແຫຼະ. ໂດຍ. ເກັ່ງເດ້ພີ່ນ້ອງເອີຍ ໄປເບິ່ງໜັງເຮືອນໝູ່ ໄປເບິ່ງໜັງເຮືອນໝູ່. ໂດຍ. ແບບດຽວກັບແຕ່ຍັງນ້ອຍເລີຍແຫຼະພີ່ນ້ອງ. 7 8 ໂມງລະມາ ໜັງເບິດແລ້ວກໍມາ. ໂດຍ. ເອົ້າ ພີ່ນ້ອງ ຕອນນີ້ເວລາ 7 ໂມງເນາະ 7 ໂມງ 8 ນາທີ ຫຼືວ່າ 1 ທຸ່ມ 8 ນາທີ ຊ່າງເພິ່ນກຳລັງບຶ້ມໆຢູ່ ບ່າວລີກໍມາຄຸຍກັບນ້ອງເພິ່ນສັກເລັກສັກໜ້ອຍ ແລ້ວກໍຊິໄປເບິ່ງຊ່າງເພິ່ນ ແລ້ວເຮົາກໍຊິອອກເມືອເນາະ. ເຂົ້າແລງກໍຄືຊິແລ້ວແລ້ວແຫຼະ ເພາະວ່າບ່າວໄລເພິ່ນຊື້ ເພິ່ນລ້ຽງປາເຜົາມື້ນີ້ ອາດຈະເປັນຜູ້ໃຫຍ່ໃຈດີເພິ່ນບໍ່ ຫຼືວ່າຈັ່ງໃດບຸ ເພິ່ນຊື້ມາລ້ຽງປາເຜົາກິນ ກໍຊ່າງລາວກໍມາກິນນຳກັນ. ແລ້ວລະບໍ່ແລງບັດນີ້? ໂດຍ. ກໍຊິໄຄໆແດ່ພີ່ນ້ອງ ໜ້ານ້ອງເພິ່ນກໍໄດ້ ຢາກບໍ່ໄດ້ຕ່າງຈາກທາງນ້ອງນ້ຳປານໃດ ທາງອີ່ຫຼ້າເພິ່ນນີ້ ແຕ່ວ່າຊິຕຸ້ຍກວ່ານ້ອງນ້ຳຈັກໜ້ອຍເນາະ. ຊ່ວງເຫັນນ້ອງນ້ຳນີ້ກໍຊີດໆ ທາງນັ້ນກໍໄດ້ ແຕ່ອັນນີ້ຊິມີເລືອດມີຢາງແດ່ ທາງອີ່ຫຼ້າເພິ່ນນີ້. ຕ້ອງຄິດຫຍັງຫຼາຍເດີຫຼ້າເດີ ຕັ້ງແຕ່ອ້າຍຊິພະຍາຍາມຫາທາງຊ່ອຍເຈົ້າຢູ່ດອກ ແຕ່ວ່າຊິຊ່ອຍໄດ້ສ່ຳໃດກໍຄືອ້າຍບອກເຈົ້າໄວ້ຫັ້ນແຫຼະ ຈັກຊິໄດ້ສ່ຳໃດກໍແລ້ວແຕ່ຜູ້ໃຫຍ່ໃຈບຸນເພິ່ນຊິຄິດເຫັນ ເພິ່ນຊິຊ່ອຍໄດ້ສ່ຳໃດກໍສຸດແລ້ວແຕ່ ຕອນນີ້ອ້າຍກໍໄດ້ເນາະ ເບິ່ງຕົວຈິງນຳກັນນີ້ແຫຼະ. ແຕ່ອັນນີ້ກໍຖືວ່ານ້ອງເພິ່ນກໍມີບຸນ ຖືວ່າໂຊກດີຢູ່ໄວເຕີບ ເພາະວ່າບ່າວລີມາຫາກັບທີມງານມາກໍບໍ່ໄດ້ກີ່ມື້ ແລ້ວກໍບ່າວຕຽງກໍມາມື້ດຽວ ມາມື້ດຽວ ແລ້ວກໍເພິ່ນ ມື້ຕໍ່ມາກໍເພິ່ນແກ່ເຂົ້າມາໃຫ້ສອງສາມສອບເນາະ. ນີ້ກໍຕໍ່ມາກໍແມ່ນບ່າວລີກັບບ່າວຍາວພາກັນເຈາະນ້ຳໃຫ້ ຄືເຫັນນີ້ແຫຼະເນາະ ຍັງບຶ້ນໆຢູ່. ກັບອັນ ຂ້ອຍກໍລືມຖາມວ່າຊິຖາມມື້ນັ້ນມື້ນີ້ຢູ່ ອັນເຈົ້າເວົ້ານຳບ່າວຍາວ ອັນວ່າອັນຂີ້ແມວເຕັມກະດົ້ງກະດົ້ງນະ ເຈົ້າເວົ້າມາແຕ່ໃສ ມັນຫຍັງ ມັນຄືຫຍັງ? ອ້າຍບໍ່ເຂົ້າ ຂີ້ແມວເຕັມກະດົ້ງ ມັນຄືຫຍັງ? ແບບໝູ່ວ່າ ແບບເຮົານີ້ ແບບຂໍເງິນໝູ່ ຂໍເງິນພີ່ນ້ອງນີ້ນະ ຂໍເງິນພີ່ນ້ອງນີ້ຢາກໄດ້ ແລ້ວໝູ່ວ່າ ໂອ້ຍ ມັກແຕ່ຂໍເງິນໝູ່ ບັດເຮືອນໂຕທຸກຊິຕາຍ ຂີ້ແມວເຕັມກະດົ້ງ. ຂີ້ແມວເຕັມກະດົ້ງ. ໂດຍ. ເຈົ້າໄປຂໍ ອໍ ໄປຂໍເຂົ້າເຮືອນໝູ່. ໂດຍ ແບບນີ້ແຫຼະ. ແລ້ວມີຄົນເວົ້າໃສ່. ໄປຂໍແຕ່ເຮືອນໝູ່ ເຮືອນໂຕທຸກຊິຕາຍ ຂີ້ແມວເຕັມກະດົ້ງ. ມັນຫຍັງຂີ້ແມວເຕັມກະດົ້ງ ຄວາມໝາຍມັນຄືຫຍັງລະ? ນ້ອງບໍ່ຮູ້. ໄດ້ຍິນແຕ່ເພິ່ນວ່າຂີ້ແມວເຕັມກະດົ້ງ ນ້ອງກໍບໍ່ຮູ້ວ່າຄວາມໝາຍມັນແປວ່າຈັ່ງໃດ ຂີ້ແມວເຕັມກະດົ້ງ. ມັນຫຍັງບ່າວຍາວ ອັນຂີ້ແມວເຕັມກະດົ້ງເຈົ້າ? ມັນຫຍັງອັນຂີ້ແມວເຕັມກະດົ້ງ? ມັນທຸກມັນຍາກ. ຄວາມປຽບເປີຍເພິ່ນຊື່. ເຂົາກໍເຂົ້າໃຈຢູ່ ອັນນັ້ນແຫຼະ ຂ້ອຍຢາກຮູ້ວ່າເພິ່ນສົມມຸດໃສ່ຫຍັງຫັ້ນນະ. ເຂົ້າໃຈດອກ ເຈົ້າຖາມຂ້ອຍຢູ່. ບໍ່ໄດ້ ບໍ່ໄດ້ ບໍ່ຄ່ອຍຮູ້ອີ່ຫຼີໄດ໋ບ່າວຍາວ ອັນເລື່ອງຈິງອັນນີ້ນະ. ນີ້ເນາະ ຄ້າຍໆວ່າມັນທຸກຍາກ. ໂດຍ. ເພິ່ນປຽບໃສ່ວ່າຂີ້ແມວ ໃນເຮືອນນະມີແຕ່ຂີ້ແມວ. ແມ່ນ. ມີແຕ່ຂີ້ ມີແຕ່ຫຍັງ ກະດົ້ງໝູ່ມີແຕ່ເຂົ້າ. ກະດົ້ງໝູ່ນະມີແຕ່ເຂົ້າ. ແມ່ນ ກະດົ້ງເຮົາມີແຕ່ຂີ້ແມວເຕັມກະດົ້ງຢູ່. ປຽບເປີຍໃສ່. ໝູ່ເປັນຜູ້ສາວຄືກັນ ຄົນໃນບ້ານ. ເຂົາເຈົ້າດູຖູກເຈົ້າບໍ່? ໂດຍ. ຫຼາຍບໍ່? ມີແຕ່ເຮືອນລາວ ຢູ່ໃນບ້ານນີ້. ໂດຍ. ແຕ່ຢ່າລະ ບໍ່ຕ້ອງເວົ້າຊື່ເພິ່ນດອກເດີ. ໂດຍ. ໝູ່ເປັນຜູ້ສາວນຳກັນ. ໂດຍ. ຕອນແລກໆນ້ອງກໍແບບເປັນໝູ່ກັນນີ້ແຫຼະ. ບໍ່ ເອົາມາ ຄິດວ່າຈະປວດຂາ. ໂຢ ຂອບໃຈ ຂອບໃຈເດີລະ. ກິນໄດ້ບໍ່? ໂອ້ຍ ກໍໃຊ່ນັ້ນກວ່າ ເຮັດໄດ້ກໍໄດ້. ຂອບໃຈເດີບ່າວຍາວເດີ. ຢາກຈົນກົ້ມໄປເນາະ. ເອົາເບິດຂ້ອຍ. ອັນອີ່ຫຍັງກໍຈະວ່າ ອັນມີແຕ່ຄົນດຽວຫັ້ນດູຖູກເຈົ້າຊີ້ບໍ່? ໂດຍ. ຕອນແລກນ້ອງກໍເປັນເຮັດໝູ່ກັນຫັ້ນແຫຼະ ແບບເຫັນໃນໃສກໍລົມກັນ. ບັດນີ້ເພິ່ນບໍ່ໄດ້ຄົບກັນແລ້ວດຽວນີ້? ໂດຍ. ແບບນີ້ລະໝູ່ເວົ້າຈັ່ງໃດນ້ອງຄິດ ຄືຮູ້ສຶກແບບເສຍໃຈ ໝູ່ເວົ້າແບບນັ້ນ. ເພິ່ນເວົ້າຫຍັງໃສ່ເຈົ້ານີ້ ທີ່ມັນເຈັບໆນີ້ ເຈົ້າຈຶ່ງເຈັບໃຈ? ຄືແບບໝູ່ວ່າຂີ້ແມວເຕັມກະດົງເຮືອນເຈົ້າຂອງ ທຸກຊິຕາຍນີ້. ເພິ່ນໄປເວົ້າໃສ່ເຈົ້າເຮັດຫຍັງ? ເຮືອນເພິ່ນຮັ່ງມີຊັ້ນບໍ? ເຮືອນເພິ່ນມີແລ້ວເນາະ ລົດໄຖເພິ່ນກໍມີ ລົດຈັກກໍມີ ງົວຄວາຍເພິ່ນມີໝົດ. ເຮືອນເພິ່ນກໍຫຼັງບັກໃຫຍ່ ນາກໍມີ ງົວຄວາຍກໍມີ ໄຟຟ້າກໍມີ ກໍບອກໃຫ້. ຕອນນັ້ນກໍເປັນໝູ່ກັນ ຕອນແລກກໍເປັນໝູ່ກັນ. ແຕ່ແມ່ລາວກໍເວົ້າເດ້ ບໍ່ແມ່ນແຕ່ຜູ້ດຽວ. ຕອນແລກກໍເປັນໝູ່ກັນ. ໂດຍ ບັດຢູ່ມາມື້ໜຶ່ງແລ້ວໝູ່ເວົ້າແນວນັ້ນ ແຕ່ນ້ອງຄືຮູ້ສຶກແບບເສຍໃຈແດ່ໜ້ອຍໜຶ່ງ ເພິ່ນເວົ້າແບບນັ້ນກໍຢ່າມັນ. ໂດຍ ໂດຍ ແຕ່ວ່ານ້ອງກໍບໍ່ໄດ້ລົມກັບເຂົາ ໝູ່ເວົ້າແບບນັ້ນລະຢ່າ ໝູ່ບໍ່ຢາກປາກແລ້ວກໍແລ້ວ. ບໍ່ໄດ້ເປັນໝູ່ກັບ ຢ່າເຮັດໝູ່ນ້ອງເອົາ. ບໍ່ໄດ້ມີໝູ່ມີເພື່ອນບໍ່ເຈົ້າ ຊຸມື້ນີ້ນະ? ບໍ່ມີ ຕໍ່ແຕ່ກັບນ້ອງນະ. ໄປໃສກໍໄປກັບນ້ອງນີ້ບໍ? ໂດຍ. ວ່າດອກ ອັນໃດກໍໄດ້. ມີແທ້ ໝູ່ສະໄໝຮຽນນຳກັນເດ້ຊະ? ໝູ່ສະໄໝຮຽນ ກໍໝູ່ສະໄໝຮຽນແຫຼະ ໝູ່ກໍນ້ອງວ່າ ເຈົ້າມີຜູ້ດຽວນະ? ໂດຍ ແບບຕອນຮຽນແຕ່ຫ້ອງ ປ.1 ຮອດຫ້ອງ ປ.4 ອອກພ້ອມກັນ. ແບບໝູ່ທີ່ວ່າສະໜິດກັນແດ່ ລື່ນໆກັນແດ່ແມ່ນບໍ່? ໂດຍ. ມີຄົນດຽວຫັ້ນ. ໂດຍ. ແຕ່ຢູ່ມາມື້ໜຶ່ງແລ້ວເພິ່ນເວົ້າໃສ່ເຈົ້າແລ້ວ ມັນກໍເລີຍ ເຈົ້າກໍເລີຍບໍ່ໂອເຄບາດນີ້ ແລ້ວກໍ ໂດຍ. ບໍ່ໄດ້ຄົບຄ້າກັນ ແລ້ວກໍໄປທາງໃຜທາງມັນເນາະ. ໂດຍ. ພີ່ນ້ອງເອີຍ ກໍຢ່າແລ້ວ ສູ້ໆເດີຫຼ້າເດີ. ໂດຍ. ອົດເອົາແລ້ວ ເຮັດຈັ່ງໃດພີ່ນ້ອງເອີຍ ຢ່າແລ້ວ ເຮືອນເພິ່ນຮັ່ງມີກໍຢ່າເພິ່ນແຫຼະພີ່ນ້ອງ ເຮົາກໍຢູ່ຕາມເຮົາມີນີ້ແຫຼະ ເຮັດຈັ່ງໃດຊະ. ເນາະ ຢູ່ໆເພິ່ນມາເວົ້າໃສ່ກັນ ບາດດູຖູກກັນຈັ່ງໃດ ຜູ້ໃດຊິຢາກເກີດມາທຸກມາຍາກ. ຄັນເລືອກເກີດໄດ້ ມັນກໍຢາກເລືອກເກີດເປັນມະຫາເສດຖີ ຢູ່ຄະລືຫາດຫຼູໆພຸ້ນແລ້ວພີ່ນ້ອງເອີຍເນາະ. ອົດເອົາ ອົດເອົາ. ໄປ ໄປເບິ່ງຊ່າງນະ ຊິເມືອປະແລ້ວບັດນີ້ ໄປ. ໂດຍ. ໄປເບິ່ງນ້ຳນຳອ້າຍນະ ໄປ. ນ້ຳເຈົ້າໄດ້ຈັກເມັດແຫຼະ? ເນາະ ທີ່ອີ່ຫຼ້າເພິ່ນກໍມານັ່ງຢູ່. ຍັງບໍ່ໄດ້ອາບນ້ຳບໍ່? ໂອ້ຍເນາະ ມາ ມາ ເບິ່ງກ່ອນ. ກິນໂລດແລ້ວນີ້ເດີ ຈະພາກັນກິນໂລດ ໄປໃຫ້ພໍ່ໃຫ້ແມ່ເຈົ້າກິນໂລດເດີ. ໂດຍ. FC ຮະ ນີ້ມາລາຊ່າງເພິ່ນກ່ອນ. ຍັງເຮັດຢູ່ແລ້ວກໍໄດ້. ໂອ້ ຍັງອີກຈັກອັນໄດ໋? ຍັງອີກຈັກທ່ອນ? 28 ບໍ່? ໂອ້ ໂອເຄ ໂອເຄ ກໍໄດ້ 28 ແມັດ 28 ແມັດ ປະມານ 32 ແມັດ ຄຸຍກັບອ້າຍລາວ. ອັນນອນຄຸຍກັນ ຊິນອນໃສມື້ແລງ? ລູກສາວເພິ່ນໃຫ້ນອນໃສກໍນອນ. ອັນນອນເຮືອນແມ່ຕູ້ບໍ່ ເຈົ້າເວົ້ານະ? ຜູ້ເຮືອນແມ່ເຖົ້າພຸ້ນ ໂຕເຮືອນຫຼັງໃຫຍ່ນີ້. ຄືໄດ້ຍິນນ້ອງເພິ່ນວ່າຊິນອນຕຽງຊັ້ນດອກ. ຢ້ານຝົນຮຳຫັ້ນດອກ ຢ້ານຝົນຕົກ. ເຮືອນແມ່ເຖົ້າພຸ້ນຫຼັງໃຫຍ່ຢູ່. ເຂົ້າແລງກັນໄດ້ແລ້ວລະບໍ່? ແລ້ວລະບໍ່? ຊ່ຳນີ້ແລ້ວບໍ່? ແລ້ວ ເຂົ້າແລງຊຸມເຈົ້າ. ແລ້ວ ແລ້ວ. ໂອເຄ ໂອເຄ ພີ່ນ້ອງ ມີແຕ່ເຮົາຊິເມືອປະແລ້ວເດີ. ໂດຍ ຍາມໃດກໍໂທຫາມື້ອື່ນເດີ ຈັ່ງວ່າກັນ ພີ່ນ້ອງເອີຍ. ເຈາະປະມານ ເຈາະໃຫ້ມັນເຖິງແລ້ວກໍຢ່າແຫຼະ ເພາະວ່າໜ້າຊິໄດ້ຢູ່ດອກເນາະ. ຝົນກໍມາແລ້ວເດ້ພີ່ນ້ອງ ອຶມໆເລີຍ. ໂອເຄ ໂອເຄ ຊັ້ນນະ ໄປແນວໃດກໍໂທຫາເຮົາເດີ. ຂອບໃຈ ຂອບໃຈ ຂອບໃຈ. ລະ ບັດນີ້ອ້າຍເມືອປະແລ້ວເດີ. ໂດຍ ນາງເດີ. ໂດຍ. ໂອເຄ ໄປຫາພັກຜ່ອນຊະ ພີ່ນ້ອງເອີຍເນາະ. ສູ້ຈົນວ່ານັ້ນ ນ້ອງເພິ່ນກໍໄດ້ປຽກໆ ໃສ່ຊຸດເກົ່າເບິດມື້ ແຕ່ມື້ເວັນນີ້ວ່າຊັ້ນ. ແຫ້ງແລ້ວ. ຈົນແຫ້ງບໍ່? ໂດຍ. ໃສ່ໄປໃສ່ມາຈົນແຫ້ງ. ຕິໂທ. ໂອເຄ ແນວໃດກໍຈັ່ງວ່າກັນເດີ ມື້ອື່ນເດີ ໂດຍ ດຽວອ້າຍເຂົ້າມາ ໂດຍ ພີ່ນ້ອງເອີຍ. ໄປ ຢູ່ດີມີແຮງ ສະບາຍດີ ໂດຍ ໂອເຄ ເດີນທາງປອດໄພໄດ້ເດີ. ໂດຍ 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 ສຸຂະພາບແຂງແຮງ. ໂດຍ ໂດຍ ເອົາໄມ້ມາ. ໄປ ພີ່ນ້ອງ ບ່າວລີຂໍຕົວຈົບຄລິບເດີນທາງກ່ອນ. ບາດນີ້ມີແຕ່ຝາກພີ່ຝາກນ້ອງເນາະ ພີ່ນ້ອງເນາະ ຝາກຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ແລ້ວຈັ່ງວ່າກັນເນາະ. ແນວໃດກໍໄດ້ ຈົນຄ່ຳຈົນມືດ ຊິ 7 ໂມງກວ່າແລ້ວ ຊ່າງເພິ່ນກໍຍັງບໍ່ແລ້ວ ເພາະມັນເຈີບັນຫາໃນມື້ເວັນນີ້ກໍໄດ້ເນາະ. ໂອເຄ ຢູ່ດີມີແຮງ ແລະ ຝາກຕິດຕາມ ມື້ອື່ນຈັ່ງວ່າກັນເນາະ ນ້ອງເພິ່ນຊິໄດ້ນ້ຳໃຊ້ແບບໃດ ຍາມໃດຈັ່ງໃດກໍຈັ່ງວ່າກັນ. ບາຍບາຍພີ່ນ້ອງເນາະ ມື້ອື່ນຈັ່ງເຂົ້າມາໃໝ່. ໂດຍ ໂດຍ.